ຄອບຄົວປະຊາຊົນບ້ານຊາຍຈະເລີນ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ເຮັດອາຊີບປູກຝັງລ້ຽງສັດ ແລະ ເກັບຊື້ຢາງພາລາ, ສາມາດສ້າງລາຍຮັບເຂົ້າຄອບຄົວໄດ້ເກືອບ 400 ລ້ານກີບຕໍ່ປີ. ທ່ານ ນໍຈື ກາໄຈລີ ອາຍຸ 41 ປີ ປະຊາຊົນບ້ານຊາຍຈະເລີນ ເມືອງຫ້ວຍຊາຍ ແຂວງບໍ່ແກ້ວ ເປັນຄອບຄົວໜຶ່ງທີ່ມີຄວາມດຸໝັ່ນ, ທັງມັກຮັກ ແລະ ມີຄວາມຕັ້ງໃຈໃນອາຊີບການປູກຝັງລ້ຽງສັດ. ດັ່ງນັ້ນຈຶ່ງໄດ້ພະຍາຍາມຊອກຫາອາຊີບອື່ນມາເສີມຫຼາຍຢ່າງ, ບໍ່ວ່າຈະເປັນການປູກໝາກກ້ຽງນ້ອຍ, ສາລີ, ແຕ່ພົບບັນຫາຫຍຸ້ງຍາກຫຼາຍດ້ານ, ຕ້ອງໄດ້ຊື້ທັງປຸຍ, ຢາຂ້າແມງໄມ້, ອຸປະກອນເຄື່ອງໃຊ້ອື່ນໆ ໄດ້ນຳເຂົ້າຈາກຕ່າງປະເທດ, ໃຊ້ແຮງງານໃນການບົວລະບັດຮັກສາຫຼາຍ, ຕ້ອງໄດ້ໃຊ້ທຶນສູງ, ບວກກັບສະພາບອາກາດບໍ່ເອື້ອອຳນວຍ, ເຮັດໃຫ້ພົບບັນຫາຫຍຸ້ງຍາກຢ່າງຕໍ່ເນື່ອງ. ພາຍຫຼັງທີ່ພັກລັດຖະບານໄດ້ວາງນະໂຍບາຍເພື່ອຊຸກຍູ້ສົ່ງເສີມໃຫ້ປະຊາຊົນຫັນມາປູກຝັງລ້ຽງສັດໃຫ້ຫຼາຍກາຍເປັນສິນຄ້າ, ໂດຍສະເພາະແມ່ນການປູກຢາງພາລາ, ຈຶ່ງມີແນວຄິດຢາກປ່ຽນອາຊີບ. ໃນໄລຍະນັ້ນ, ມີນັກລົງທຶນຈາກຈີນເຂົ້າມາລົງທຶນໃຫ້ປະຊາຊົນປູກຢາງພາລາຢູ່ແຂວງຫຼວງນ້ຳທາ, ຈຶ່ງໄດ້ມີໂອກາດໄປຖອດຖອນບົດຮຽນວິທີການປູກຢາງພາລາ, ຕິດພັນການຄົ້ນຄວ້າຊອກຫາຂໍ້ມູນ ແລະ ວິທີການປູກຢາງພາລາໃຫ້ຖືກວິທີນຳພີ່ນ້ອງ, ໝູ່ເພື່ອນ ແລະ ແຫຼ່ງຂໍ້ມູນກ່ຽວກັບການປູກຢາງພາລາດ້ວຍຫຼາຍວິທີຢ່າງຕໍ່ເນື່ອງ. ພໍໄດ້ຄວາມຮູ້ໂດຍພື້ນຖານແລ້ວ, ໃນປີ 2007 ຈຶ່ງໄດ້ເລີ່ມຕົ້ນລົງມືປູກຢາງພາລາຈຳນວນ 2,000 ກວ່າຕົ້ນ, ເຊິ່ງຕອນນັ້ນແມ່ນນຳໃຊ້ທຶນໃນການບຸກເບີກເນື້ອທີ່ສວນປູກ, ຊື້ເບ້ຍຢາງ ແລະ ການບົວລະບັດຮັກສາສວນຢາງ, ບວກກັບການໃຊ້ແຮງງານພາຍໃນຄອບຄົວທັງໝົດ 20 ລ້ານກວ່າກີບ. ຕໍ່ມາໄດ້ມີໂອກາດໄປຖອດຖອນບົດຮຽນວິທີການປູກຢາງພາລາ ແລະ ເກັບຊື້ນ້ຳຢາງ ຢູ່ກຸ່ມບ້ານຫ້ວຍຊາຍດິນຈີ່. ຕົນເອງຈຶ່ງຢາກຂະຫຍາຍສວນຢາງ, ແຕ່ຂາດແຮງງານທີ່ມີຄວາມຮູ້, ຈຶ່ງໄດ້ສົ່ງລູກຊາຍຈຳນວນ 10 ຄົນ ໄປຝຶກອົບຮົມຄວາມຮູ້ກ່ຽວກັບການປູກຢາງພາລາຢູ່ແຂວງຫຼວງນ້ຳທາ ໄລຍະ 1 ເດືອນ ແລະ ສືບຕໍ່ຂະຫຍາຍເນື້ອທີ່ປູກຢາງຕໍ່ເນື່ອງ. ຮອດປັດຈຸບັນມີຕົ້ນຢາງພາລາທັງໝົດ 20,000 ກວ່າຕົ້ນ, ມີຟາມງົວສອງຟາມ, ມີງົວທັງໝົດ 40 ກວ່າໂຕ, ມີລາຍຮັບຈາກການຂາຍນ້ຳຢາງ, ເບ້ຍຢາງພາລາ ແລະ ງົວສະເລ່ຍໄດ້ 40 ຫາ 60 ລ້ານກີບຕໍ່ເດືອນ. ປີໜຶ່ງມີລາຍຮັບເຂົ້າຄອບຄົວໄດ້ 360 ລ້ານກີບຕໍ່ປີ. ນັບແຕ່ປີ 2018 ຫາ 2024 ນີ້, ທ່ານ ນໍຈື ສາມາດສ້າງລາຍຮັບທັງໝົດ 1.8 ຕື້ກວ່າກີບ. ພ້ອມນັ້ນຍັງເປັນຜູ້ທີ່ມີແນວຄິດລິເລີ່ມການຈັດຕັ້ງກຸ່ມຊາວສວນຜູ້ປູກຢາງພາລາອີກ, ເນື່ອງຈາກວ່າໃນໄລຍະນັ້ນແມ່ນຄົນຕ່າງປະເທດເຂົ້າມາເກັບຊື້ໂດຍຜ່ານນາຍໜ້າ, ຈຶ່ງເຮັດໃຫ້ມີການຖືກເອົາປຽບຫຼາຍຢ່າງ ເປັນຕົ້ນແມ່ນ ການຕົວະຕາຊິງຊັງ, ເກັບຊື້ບໍ່ຕໍ່ເນື່ອງ, ຢາກຊື້ກໍຊື້, ບໍ່ຢາກຊື້ກໍກົດລາຄາ, ເຮັດໃຫ້ມີຄວາມສ່ຽງຫຼາຍດ້ານຕໍ່ສະພາບການດັ່ງກ່າວ. ມາຮອດປີ 2019 ຈຶ່ງໄດ້ປຶກສານຳຄະນະພັກຂັ້ນເທິງ, ກໍຄືພາກສ່ວນທີ່ກ່ຽວຂ້ອງຂອງເມືອງຫ້ວຍຊາຍ, ເພື່ອຂໍກໍ່ຕັ້ງເປັນກຸ່ມເກັບຊື້ນ້ຳຢາງພາລາ, ໂດຍຂໍອອກໃບວິສາຫະກິດຂະໜາດນ້ອຍຢູ່ບ້ານຊາຍຈະເລີນ, ກຸ່ມບ້ານຫ້ວຍຊາຍນ້ອຍ, ເຊິ່ງມີສະມາຊິກທັງໝົດ 120 ກວ່າຄອບຄົວ, ໄດ້ກຳນົດລາຄາເກັບຊື້ຢາງທີ່ແນ່ນອນ, ບໍ່ເອົາປຽບສະມາຊິກ ກໍຄືຊາວສວນຢາງ. ສາມາດເກັບຊື້ນ້ຳຢາງພາລາຈາກປະຊາຊົນ ແລະ ສະມາຊິກຂອງກຸ່ມໄດ້ 60 ຫາ 120 ຕົ້ນຕໍ່ເດືອນ, ໃນລາຄາສະເລ່ຍ 18 ຫາ 19 ພັນກີບຕໍ່ກິໂລ. ຮອດປີ 2021 ຈຶ່ງໄດ້ປັບປຸງກຸ່ມໃຫ້ມີຈຸດເກັບຊື້ ໄປຄຽງຄູ່ການຊອກຫາແຫຼ່ງທຶນ ດ້ວຍການໄປກູ້ຢືມເງິນຈາກທະນາຄານມາຈຳນວນໜຶ່ງ, ເຮັດໃຫ້ສະພາບການຊື້ຂາຍຢາງດີຂຶ້ນ, ສາມາດສົ່ງຢາງພາລາໃຫ້ໂຮງງານຢ່າງເປັນປົກກະຕິ.